ທ່ານຜູ້ຊົມ, ໃນເຊົ້າຂອງມື້ນີ້ ຊາວພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມກັນເຂົ້າວັດເຮັດບຸນຕັກບາດຢາດນ້ຳ ເພື່ອອຸທິດສ່ວນບຸນກຸສົນຫາຍາດຕິພີ່ນ້ອງທີ່ໄດ້ລ່ວງລັບໄປແລ້ວ ເນື່ອງໃນໂອກາດມື້ບຸນອອກພັນສາປະວໍລະນາ. ພາຍຫຼັງທີ່ພະສົງໄດ້ຈຳພັນສາມາເປັນເວລາ 3 ເດືອນແລ້ວ, ມາຮອດຕອນເຊົ້າວັນທີ 10 ຕຸລາ 2022 ຊຶ່ງເປັນມື້ຂຶ້ນ 15 ຄ່ຳ ເດືອນ 11 ລາວ, ເປັນມື້ອອກພັນສາ, ຊາວພຸດທະສາສະນິກະຊົນມີຄວາມຕັ້ງໃຈເຮັດບຸນສິນກິນທານ ຕາມຮີດຄອງປະເພນີອັນດີງາມທີ່ໄດ້ສືບທອດກັນມາເຖິງປັດຈຸບັນ, ບໍ່ວ່າຢູ່ຕ່າງແຂວງ ກໍຄືໃນຂອບເຂດທົ່ວປະເທດ. ສະເພາະຢູ່ນະຄອນຫຼວງວຽງຈັນ ເຊັ່ນ ຢູ່ວັດໂພນພະເນົາ, ບ້ານໂພນພະເນົາ ເມືອງໄຊເສດຖາ, ປະຊາຊົນຊາວພຸດຕ່າງກໍໄດ້ພ້ອມຈິດພ້ອມໃຈກັນເຮັດບຸນຕັກບາດຢາດນ້ຳ ເພື່ອອຸທິດສ່ວນບຸນກຸສົນໄປຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ. ໂອກາດດັ່ງກ່າວນີ້, ທີມຂ່າວໂທລະພາບແຫ່ງຊາດລາວ ກໍໄດ້ສຳພາດນາຍບ້ານ ບ້ານໂພນພະເນົາ ໃນການເຮັດບຸນສິນກິນທານໃນຄັ້ງນີ້. ເຈົ້າ, ສະບາຍດີເນາະ. ອັນນັ້ນ ຂ້າພະເຈົ້າກໍມີຄວາມຮູ້ສຶກພາກພູມໃຈເນາະ ອີກເທື່ອໜຶ່ງ ຄືວ່າມື້ນີ້ເປັນມື້ສັນວັນດີເນາະ, ມື້ເພັງ ເດືອນເພັງ 11 ຄ່ຳເນາະ, ເດືອນ 11 ເພັງເນາະ, ອີງໃສ່ບູຮານນະການເນາະ, ອີງໃສ່ຕາມຮີດຄອງບູຮານນະການທີ່ພໍ່ແມ່ເຮົາເຄີຍນັບຖືກັນມາ. ມື້ນີ້ເປັນມື້ອອກພັນສາປະວໍລະນາ, ພວກຂ້າພະເຈົ້າໃນນາມທາງບ້ານໂພນພະເນົາເນາະ ພ້ອມດ້ວຍສາສະນິກະຊົນ ຫຼືວ່າພໍ່ແມ່ປະຊາຊົນພາຍໃນບ້ານນີ້ໄດ້ພ້ອມພຽງກັນ ມາທຳບຸນອອກພັນສາເນາະ ເພາະວ່າໄລຍະຜ່ານມາ 2 ປີຜ່ານມານີ້ ຖືກຊ່ວງໂຄວິດ ກໍຖືວ່າພໍ່ແມ່ປະຊາຊົນເຮົາກໍໄດ້ປະຕິບັດມາດຕະການ ກໍບໍ່ໄດ້ມາຮ່ວມຫຼາຍ. ຖືວ່າມື້ນີ້ ຖືວ່າມວນຊົນເຮົາເຂົ້າຮ່ວມຢ່າງຄັບຄັນໜາແໜ້ນເນາະ, ເຮັດໃຫ້ບໍ່ໄດ້ປະຮີດໃຫ້ໝອງ ບໍ່ໄດ້ປະຄອງໃຫ້ເສົ້າເນາະ ທີ່ວ່າພໍ່ແມ່ປູ່ຍ່າຕາຍາຍເພິ່ນເຄີຍທຳມາແຕ່ບູຮານນະການຫັ້ນເນາະ. ຖືວ່າບ້ານໂພນພະເນົາພວກເຮົາ ມື້ນີ້ຖືວ່າມວນຊົນເຂົ້າມາຮ່ວມຢ່າງຄັບຄັນໜາແໜ້ນຫັ້ນແຫຼະເນາະ, ຖືວ່າມີເປັນຈຳນວນຫຼາຍເນາະ. ແລ້ວກະຢາກຮຽກຮ້ອງມານຳພໍ່ແມ່ປະຊາຊົນພາຍໃນບ້ານ ກໍຄືບ້ານໃກ້ເຮືອນຄຽງເນາະ ໃຫ້ພ້ອມກັນນຳພາລູກຫຼານຮັກສາຂະໜົບທຳນຽມຮີດຄອງປະເພນີຂອງພວກເຮົານີ້ແຫຼະເນາະ, ບໍ່ວ່າຈະເປັນມື້ບຸນເຂົ້າພັນສາ, ບຸນຫໍ່ເຂົ້າປະດັບດິນ, ບຸນຫໍ່ເຂົ້າສະຫຼາກ ແລະ ບຸນອອກພັນສາເນາະ. ກະຂໍເຊີນບັນດາທ່ານນຳພາລູກຫຼານເນາະ, ອີກບໍ່ພໍເທົ່າໃດ ໃນເດືອນໜຶ່ງຂ້າງໜ້ານີ້ກໍແມ່ນບຸນນະມັດສະການພະທາດຫຼວງເນາະ. ກະຂໍເຊີນພໍ່ແມ່ປະຊາຊົນພວກເຮົາ ລູກຫຼານທັງໝົດເນາະ ເຂົ້າຮ່ວມຢ່າງພ້ອມພຽງຮຽງໜ້າເນາະ. ຂໍຂອບໃຈ. ການເຮັດບຸນຕັກບາດໃນມື້ອອກພັນສາ ຕ່າງມີຄວາມສຳຄັນຕໍ່ຊາວພຸດໃນການສືບທອດກັນມາ ເພື່ອພ້ອມກັນປະຕິບັດໃຫ້ຖືກຕ້ອງຕາມຮີດຄອງປະເພນີ, ໃຫ້ຢູ່ຄູ່ເຊັ່ນລູກເຊັ່ນຫຼານ ໄດ້ຮູ້ເຖິງຄວາມສຳຄັນຂອງການຕັກບາດ, ເຂົ້າວັດ, ຟັງທຳ. ມື້ນີ້ນ້ອງຮູ້ສຶກວ່າດີໃຈຫຼາຍທີ່ໄດ້ມາໃສ່ບາດເນາະ, ເຫັນມວນຊົນຫຼາຍຄົນເຂົາເຈົ້າທຳບຸນດ້ວຍກັນ, ຮູ້ສຶກວ່າຕື່ນເຕັ້ນດີໃຈຫຼາຍ ເພາະວ່າບໍ່ໄດ້ມາໃສ່ບາດກໍດົນ ເພາະວ່າຊ່ວງໃນໂຄວິດເນາະ. ຢາກໃຫ້ມວນຊົນທຸກຄົນມາໃສ່ບາດມ່ວນຊື່ນນຳກັນຫຼາຍໆ, ຮູ້ສຶກວ່າດີໃຈ ເພາະວ່າບໍ່ໄດ້ເຈີຄົນຫຼາຍຈັ່ງຊີ້ ມັນກໍດົນເຕີບແລ້ວເຈົ້າ. ໂອ້ ມື້ນີ້ມານຳກັນ ທັງຫຼານທັງເອື້ອຍມານຳກັນທັງຫ້າຫົກຄົນພຸ້ນເລີຍເນາະ, ທັງທີ່ບໍ່ໄດ້ໃສ່ບາດມາຕັ້ງດົນແລ້ວຫັ້ນນະ, ກໍເລີຍວ່າມື້ນີ້ຮູ້ສຶກດີໃຈຫຼາຍ. ຕັ້ງແຕ່ໂຄວິດເຂົ້າມາບໍ່ຄ່ອຍໄດ້ເຂົ້າວັດເຂົ້າວາອີ່ຫຍັງ, ກໍມື້ນີ້ກໍວ່າເປັນມື້ອອກພັນສາເນາະ, ກໍເລີຍໄດ້ມາໃສ່ບາດຢາດນ້ຳໃຫ້ເຈົ້າຖິ່ນເຈົ້າທ່ານເນາະ, ໃຫ້ພີ່ໃຫ້ນ້ອງທີ່ລ່ວງລັບໄປແລ້ວຫັ້ນນະ, ກໍຮູ້ສຶກວ່າດີໃຈຫຼາຍ. ໂດຍ ຮູ້ສຶກວ່າຈິດໃຈກະຊຸ່ມຊື່ນເນາະ, ດີໃຈຫຼາຍ. ສຸດທ້າຍນີ້ນະ ກໍຂໍເຊີນຊວນພີ່ນ້ອງປະຊາຊົນລາວທຸກຄົນເນາະ ໃຫ້ມາໃສ່ບາດຢາດນ້ຳ, ໂດຍສະເພາະຈະເປັນໄວໜຸ່ມລາວເນາະ ທີ່ເປັນໄວຈະເລີນເຕີບໂຕຫຍັງຕ່າງໆເນາະ, ໃຫ້ເຂົ້າບາດທຳບຸນຫຼາຍໆເນາະ. ໂດຍ ບຸນອອກພັນສາເປັນບຸນທີ່ນອນຢູ່ໃນຮີດ 12 ຂອງລາວ, ເຊິ່ງຄົນລາວທຸກຄົນຄວນສືບສານວັດທະນະທຳອັນດີງາມນີ້ໃຫ້ຢູ່ຄູ່ກັບຄົນລາວຕະຫຼອດໄປ.